ໂຮງໝໍແມ່ ແລະ ເດັກເກີດໃໝ່ ເປີດໃຫ້ບໍລິການເຮັດເດັກໃນຫຼອດແກ້ວສຳລັບຄົນມີລູກຍາກ. ວັນທີ 28 ທັນວາ 2025 ຜ່ານມາ, ໂຮງໝໍແມ່ ແລະ ເດັກເກີດໃໝ່ ເປີດໃຫ້ບໍລິການປິ່ນປົວເຕັກນິກວິທະຍາສາດ ຊ່ວຍຈະເລີນພັນໃຫ້ມີການຖືພາເດັກໃນຫຼອດແກ້ວ ຂອງພະແນກປະສົມພັນທຽມ ລະຫວ່າງໂຮງໝໍແມ່ ແລະ ເດັກເກີດໃໝ່ ກັບບໍລິສັດຄວາມຫວັງໃໝ່ຈຳກັດຜູ້ດຽວ, ໂດຍມີທ່ານ ບຸນແຝງ ພູມມະໄລສິດ ອະດີດລັດຖະມົນຕີກະຊວງສາທາລະນະສຸກ, ທ່ານ ອະນິໄຊ ຫົວໜ້າບໍລິສັດຄວາມຫວັງໃໝ່ ພ້ອມດ້ວຍຄະນະຜູ້ອຳນວຍການໂຮງໝໍແມ່ ແລະ ເດັກເກີດໃໝ່ເຂົ້າຮ່ວມ. ການເຮັດເດັກໃນຫຼອດແກ້ວ ແມ່ນເຕັກໂນໂລຊີທາງການແພດທີ່ທັນສະໄໝ, ເຊິ່ງຈະສາມາດຊ່ວຍຄູ່ຜົວເມຍທີ່ບໍ່ສາມາດມີລູກໄດ້ຕາມທຳມະຊາດ, ເຊິ່ງຂະບວນການດັ່ງກ່າວ ຈະໄດ້ນຳເອົາໄຂ່ຂອງແມ່ມາປະສົມກັບອະນຸພັນ ຫຼື ນ້ຳອະສຸຈິຂອງພໍ່ຢູ່ນອກຮ່າງກາຍໃນຫ້ອງທົດລອງ. ຈາກນັ້ນຈະນຳເອົາຕົວອ່ອນທີ່ມີຄຸນນະພາບດີກັບຄືນເຂົ້າມົດລູກຂອງແມ່. ການປິ່ນປົວດ້ວຍວິທີດັ່ງກ່າວມີປະໂຫຍດຫຼາຍຢ່າງເຊັ່ນ ຜູ້ທີ່ມີບັນຫາທໍ່ນ້ຳສົ່ງໄຂ່ອຸດຕັນ, ອະນຸພັນອ່ອນແອ ຫຼື ສາເຫດອື່ນໆ ທີ່ເຮັດໃຫ້ບໍ່ສາມາດຖືພາໄດ້ຕາມທຳມະຊາດ. ພ້ອມນີ້ຍັງເພີ່ມໂອກາດການຖືພາ, ໂດຍສະເພາະແມ່ຍິງທີ່ມີບັນຫາອາຍຸຫຼາຍຂຶ້ນ ຫຼື ມີບັນຫາສຸຂະພາບທີ່ສົ່ງຜົນຕໍ່ການມີລູກ, ປ້ອງກັນພະຍາດທາງພັນທຸກຳ, ສາມາດກວດກາຕົວອ່ອນກ່ອນນຳເຂົ້າມົດລູກ ເພື່ອຫຼີກລ່ຽງພະຍາດທາງພັນທຸກຳບາງຊະນິດ.